ເອົາ ອ້ວນ ທັກທາຍສະບາຍດີ FC ແຟນຄລັບແດ່ ເບິ່ງແມ ເອົາ ຊຸມເຈົ້າ. ຢ່າເບິ່ງທ້ອງຊັ້ນນະ. ພຸ້ນນະ ຫ້າມເບິ່ງທ້ອງວ່າຊັ້ນ ຈຳເປັນແລ້ວ ເຈົ້າເປັນຄົນຫຸ່ນດີເນາະ. ເອີຍ ເບິ່ງແມ ໄປໆໆ ເອົາລົດອອກໃຫ້ແດ່ ຕ້ອງໄດ້ໄປສົ່ງເພິ່ນເດ້ ຄັນຝົນຕົກຊິບໍ່ໄດ້ ເພິ່ນຖືກຝົນບໍ່ໄດ້ ເພິ່ນຊອກ ຖືກຝົນແລ້ວມັນຊອກ ຂັບລົດບໍ່ໄດ້ວ່າຊັ້ນ. ໂອ້ຍ ຈັກແມ່ນຊາດ. ນີ້ປາດຸກທີ່ຊຸມເຮົາຕຶກຢູ່ຄອງໜ້າບ້ານ ຕຶກຢູ່ຄອງໜ້າບ້ານ ໃສ່ລັອກປະຕູນີ້ແດ່ ປະຕູຮົ້ວບໍ່ໃສ່ກໍໄດ້ລະ ດຶງງັບໄວ້ກໍພໍ. ເສື້ອກັນຝົນເດ້ລະ ນີ້ທຸກຄົນ ມັນຝົນຕົກແນວນີ້ ມື້ເຊົ້ານີ້ ນ້ຳນະໄຫຼມາແຕ່ປ່າພຸ້ນ ຖ້ວມທາງໂຕນີ້ ໄຫຼຕາມທາງໄປເປັນເລີຍ ແຕ່ວ່າມັນມີຮ່ອງລະບາຍນ້ຳໃຫຍ່ຢູ່ລຸ່ມ ແຕ່ມັນບໍ່ລົງນະ ມັນດິນ ມັນບໍ່ມີຄົນຢູ່ ມັນກໍເລີຍວ່າດິນຖົມໃສ່ຮູລະບາຍນ້ຳ ມັນບໍ່ລົງມາຮ່ອງໃຫຍ່ ມັນກໍເລີຍລົ້ນມາຕາມທາງຫັ້ນນະເນາະ. ຝົນຕົກມັນອອກໄປບໍ່ໄດ້ ກໍຊິເຂົ້າໃຈໃນວ່າເນາະ ຮອນດ້າເນາະ. ເອີຍ ເອີຍ ຮອນດ້າ ເອີ ໂອເຄ ໄປເລີຍ ໄປເລີຍ ຢູ່ເຮືອນຖ້າ. ເອົາ ທຸກຄົນຂັບລົດກັນເດີບັດນີ້. ນີ້ທຸກຄົນ ກຳລັງຊິໄປ ກຳລັງຊິອອກເຮືອນໄປ. ມັນທາງເດີມຢູ່ລຸ່ມ ຫາກເອົາແຕ່ດິນມາຖົມເພີ່ມເນາະ. ເອີ ແມ່ນ. ຮອດແລ້ວທຸກຄົນ ຮອດແລ້ວ ນີ້ຢູ່ແຖວນີ້ແຫຼະ ໜ້າໂຮງໝໍນີ້ ຢູ່ທາງໃນກໍມີໂຮງຮຽນນີ້ ຢູ່ແຖວນີ້ກໍຊິມີຕູ້ອອກຕູ້ ATM ຕູ້ນອກ ຕູ້ນ້ຳ ຕູ້ ໂອ້ຍ ນີ້ຕູ້ເຂົ້າຈອກ ຕູ້ເຂົ້າຈີ່ ນີ້ຕູ້ຈືນກອກຈືນກ້ວຍ ແຕ່ຕູ້ຂອງເຮົາຕູ້ນີ້ ເຫັນບໍ່ ນີ້ ອີກຈັກໜ້ອຍໜຶ່ງເຮົາກໍຊິຊ່ວຍ ອັນນ່າ ນາງຄຳ ເປີດຮອກເປີດຮ້ານ ແລ້ວເຮົາຈຶ່ງຊິກັບເຮືອນກັບຫໍໄປເຮັດຄອກເຮັດຄລິບ ຕັດຄລິບຂອງພວກເຮົາເນາະ. ອັນນີ້ຄືທຸລະກິດສ່ວນຕົວຂອງພວກເຮົາກໍວ່າໄດ້ ເຮົາຊື້ແຟຣນໄຊນຳເຂົາເຈົ້າ ແລ້ວກໍມາຕັ້ງເຮັດຫຼາຍປີແລ້ວ 6-7 ປີແລ້ວທ່ານຜູ້ຊົມເນາະ. ເອົາ ຄືບໍ່ໄຂບາດນີ້? ນີ້ທຸກຄົນ ຜູ້ໃດກາຍມາທາງຫຼັກ 21 ກໍມາຊື້ມາຫາກັນໄດ້. ຈັກໜ້ອຍໜຶ່ງເຮົາກໍຊິເອົາຂະໜົມອອກມາລຽນຢູ່ຕາມທາງນອກນີ້ ລຽນມານີ້ເນາະ. ແລ້ວກໍໂຕນັ້ນກໍຄືຊີ້ນໝູ ແມ່ນຊີ້ນໝູ ຊີ້ນຫຍັງເນາະ. ນີ້ ນີ້ ໂຕນີ້ເປັນສ່ວນປະສົມຫຼັກຂອງເຂົ້າຈີ່ ເຂົາເອີ້ນວ່າ PKB ເນາະ. ໂອເຄເນາະ ຄລິບນີ້ກໍໜ້າຈະເອົາໄວ້ສ່ຳນີ້ແຫຼະ. ດຽວເຮົາຊິກັບເຮືອນກ່ອນ ປ່ອຍໃຫ້ນາງຂາຍຂອງໝົດມື້ລະ ຕອນແລງຈຶ່ງເຈີກັນອີກຄລິບໜຶ່ງ. ດຽວຊິພາທຸກຄົນ ມາຮັບນາງ ແລ້ວມາສະຫຼຸບວ່າມື້ນີ້ຊິໄດ້ປະມານເທົ່າໃດເນາະ ທ່ານຜູ້ຊົມເນາະ.